ຫວ່າງອາທິດແລ້ວນີ້ ທ່ານພັນເອກ ສີເສີ ສອນນາລາ ຮັກສາການຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ກ່າວວ່າ ວຽກງານກໍ່ສ້າງຂະຫຍາຍພັກ, ວຽກງານກໍ່ສ້າງກຳລັງປ້ອງກັນຄວາມສະຫງົບອາຊີບ ແລະ ເຄິ່ງອາຊີບ ເປັນວຽກງານຕົ້ນຕໍທີ່ຕ້ອງໄດ້ສຸມໃສ່ ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບໃນທົ່ວລາວລົບວິຊາສະເພາະ ມີຄວາມເຂັ້ມແຂງທາງດ້ານການຈັດຕັ້ງ, ໜັກແໜ້ນທາງດ້ານການເມືອງແນວຄິດ, ມີທັດສະນະຫຼັກໝັ້ນຄຸນສົມບັດສິນທຳປະຕິວັດ, ຈຳແນກໄດ້ມິດສັດຕູຢ່າງຈະແຈ້ງ, ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ກໍຄືລະບຽບກົດໝາຍຂອງກຳລັງປ້ອງກັນຄວາມສະຫງົບ, ປະຕິບັດລະບຽບວິໄນຢ່າງເຂັ້ມງວດ. ພະນັກງານນາຍ ແລະ ພົນຕຳຫຼວດຜູ້ໜຶ່ງໆ ຕ້ອງມີແບບແຜນວິທີເຮັດວຽກທີ່ທັນສະໄໝ, ມີຄວາມຮູ້ຄວາມສາມາດ, ມີສະຕິກຽມພ້ອມສູ້ຮົບ ແລະ ເພີ່ມທະວີການປັບປຸງບັງຄັບບັນຊາແຕ່ລະຂັ້ນຢ່າງເປັນລະບົບ. ຈາກນັ້ນທ່ານກ່າວອີກວ່າ ການກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມເຕີບໃຫຍ່ເຂັ້ມແຂງທັນສະໄໝເທື່ອລະກ້າວ, ຕ້ອງເນັ້ນໃສ່ການສ້າງພະນັກງານສືບທອດປ່ຽນແທນທີ່ມີຄຸນນະພາບ ໂດຍມີການຄົ້ນຄວ້າ, ຄັດເລືອກ ແລະ ສົ່ງພະນັກງານນັກຮົບໄປຍົກລະດັບວິຊາສະເພາະຕຳຫຼວດ, ທິດສະດີການເມືອງໃນລະບົບກໍ່ສ້າງ ແລະ ບຳລຸງພາຍໃນ ແລະ ຕ່າງປະເທດ. ສຳລັບ 6 ເດືອນຕົ້ນປີ 2019 ຄະນະພັກ, ຄະນະບັນຊາກອງບັນຊາການປ້ອງກັນຄວາມສະຫງົບແຂວງ ຈະໄດ້ສຸມໃສ່ຫຼາຍໜ້າວຽກ ເຊັ່ນ ວຽກງານປັບປຸງໂຄງຮ່າງການຈັດຕັ້ງ, ການກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນເຂັ້ມແຂງຮອບດ້ານ, ໂດຍຖືເອົາການກໍ່ສ້າງຄຸນທາດການເມືອງເປັນກົກ, ສ້າງຄວາມສາມາດທາງດ້ານວິຊາສະເພາະວິຊາການເປັນພື້ນຖານ, ສ້າງພະລາທິການກັບທີ່ເພື່ອລ້ຽງດູກຳລັງເປັນວຽກງານໃຈກາງ, ສ້າງລະບຽບວິໄນແບບແຜນການນຳພາບັນຊາເປັນປັດໄຈຕັດສິນ ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບແຂວງເປັນກຳລັງປະກອບອາວຸດທີ່ຈົງຮັກພັກດີຕໍ່ພັກ, ຮັບໃຊ້ປະເທດຊາດ ແລະ ປະຊາຊົນຢ່າງສຸດໃຈ ໃນການກ້າວຂຶ້ນເຮັດສຳເລັດໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ຄຽງຄູ່ກັນນີ້ ຍັງຈະໄດ້ສຸມໃສ່ວຽກງານຄຸ້ມຄອງປ້ອງກັນພະນັກງານນັກຮົບໃຫ້ເຂັ້ມງວດ, ບໍ່ໃຫ້ຕົກເປັນເຄື່ອງມືຂອງສັດຕູ, ໂດຍສະເພາະການຮັບເອົາກຳລັງໃໝ່ໃຫ້ຖືກຕ້ອງຕາມເງື່ອນໄຂມາດຕະຖານຂອງກະຊວງປ້ອງກັນຄວາມສະຫງົບກຳນົດໄວ້. ແນໃສ່ໃຫ້ພະນັກງານສືບທອດປ່ຽນແທນແຕ່ລະຕຳແໜ່ງງານຂອງຫ້ອງ, ກອງພັນ, ໂຮງຮຽນປ້ອງກັນຄວາມສະຫງົບຊັ້ນຕົ້ນເລກ 6, ຄ້າຍຄຸມຂັງດັດສ້າງນາໄຊ, ກອງບັນຊາການປ້ອງກັນຄວາມສະຫງົບເມືອງ ແລະ ຊາຍແດນ ໃຫ້ມີການຮັບປະກັນໄດ້ດ້ານວຽກງານປ້ອງກັນຄວາມສະຫງົບ. ສູ້ຊົນສ້າງພະນັກງານທີ່ຮຽນຈົບຈາກສາຍອື່ນ ໃຫ້ໄດ້ຜ່ານໂຮງຮຽນວິຊາສະເພາະ ນັບແຕ່ບຳລຸງຫາລະບົບກໍ່ສ້າງ, ພ້ອມທັງສືບຕໍ່ປັບປຸງລະບົບການສຶກສາຢູ່ໂຮງຮຽນປ້ອງກັນຄວາມສະຫງົບທ້ອງຖິ່ນໃຫ້ມີຄຸນນະພາບດີ, ຖືເອົາການພັດທະນາການຮຽນການສອນເປັນຫຼັກ, ປະຕິບັດຫຼັກສູດການສອນດີສອນເກັ່ງໃຫ້ນັກຮຽນ ພາຍຫຼັງຮຽນຈົບແລ້ວກາຍເປັນພະນັກງານນັກຮົບທີ່ມີຄຸນນະພາບ, ຮັບໃຊ້ຊາດ, ຮັບໃຊ້ປະຊາຊົນໃຫ້ດີຂຶ້ນກວ່າເກົ່າ.